ມາທຸກຄົນ ແລ້ວວຽກແລ້ວງານແລ້ວ ເຈ້ຊື້ໝາກໄມ້ມາໃຫ້ກິນ. ແລ້ວຊິຖາມວ່າໝາກຫຍັງນີ້? ໝາກມັງກອນໄທ. ໝາກມັງກອນໄທ. ອໍ ອັນນີ້ເດ້? ອັນນີ້ໝາກໝອຍ. ບໍ່ເຄີຍກິນຈັກຢ່າງ? ບໍ່. ຜ່າໃຫ້ກິນເບິ່ງດູ. ເອົາ ຜ່າໃຫ້ກິນເບິ່ງ ເປັນຈັ່ງໃດ? ເອີ ຜ່າ ຜ່າລອງເບິ່ງ. ບໍ່ແມ່ນໝາກໝີຫວາ? ບໍ່ ບໍ່ແມ່ນ. ເອົ້າ ຄືຢູ່ໄດ້ໝາກໝີນະ? ຄືໝາກໝີຢູ່ເດ້. ແມ່ນ. ມັງກອນໄທ. ມັງກອນໄທ. ຜ່າໃຫ້ກິນເບິ່ງ. ເອົາ ລອງຜ່າໃຫ້ເຂົາກິນລອງເບິ່ງ ເນາະ. ເບິ່ງ ຜ່າລອງເບິ່ງດູ ເບິ່ງດູ ຍ່າງຫົວໜ້າໄກເດີ. ເອົາເລີຍ. ມັນເອົາໄດ້. ເອົາອອກຈາກຖົງລອງເບິ່ງ. ເອົາອອກຈາກຖົງກ່ອນ. ເອີ ໂອ້ ມີນ້ຳລາຍແລ້ວ ມັນມີແຂ້ງ. ໝາກໝີ. ເມື່ອກີ້ໝາກມັງກອນນະ ມື້ນີ້ໝາກໝີແລ້ວບັດນີ້. ອ້າວ ຊິໄດ້ກິນບໍ່ນີ້? ໂອ້ ມັນມີນ້ຳແລ້ວ. ວາງມືເດີ ວາງມືເດີ. ໄດ້ກິນຢູ່ບໍ່ມື້ນີ້? ໂອ້ ມື້ນີ້ມັນ ບໍ່ໄດ້ກິນແທ້ໆ ແບບນີ້ນະ. ເບິ່ງຈັງຫວະນີ້ນະ. ເອີ ຊິໄດ້ກິນບັດນີ້ ເອົາ. ໂອ້ ເຮັດ ເອົາເລີຍ ສູ້ໆ ສູ້ໆ. ເອົາເດີ ເອົາມືແກະລອງເບິ່ງ ມືແມ່ງັດແມ່. ເອີ ໂອ້ຍ ເອົາ ໝາກເລີຍເນາະ. ຊີມເບິ່ງ. ໝາກໝີອັນຫຍັງເປັນອາຫານມື້ນີ້? ເອົາຊີມເບິ່ງດູ. ໝາກໝີຫຼືໝາກມັງກອນ? ເບິ່ງ ລອງເບິ່ງເນາະ. ມັນໝາກມັງກອນໄທນີ້. ເອົາລອງເບິ່ງ ລອງເບິ່ງ. ນັ່ງກ່ອນແມ່. ເອີ ແຊບບໍ່? ແຊບບໍ່? ໂອ້ ແຊບແທ້. ໂອ້ຍ ເຂົາມັກຢູ່. ບ້ານອ້າຍມີບໍ່? ບໍ່ມີ. ບໍ່ມີແມ່ນບໍ່? ບໍ່ແມ່ນໝາກໝີຕິ? ກິນຄືວ່າ ກິນເຂົ້າໄປຄືໝາກໝີ ຫຼືຄືໝາກອີ່ຫຍັງ? ຄືມັງກອນຫຼືໝາກໝີ? ກິນເຂົ້າໄປຄືວ່າໝາກໝີ. ຄືໝາກໝີເນາະ. ແກ່ນມາປູກນະ. ແກ່ນເນາະ. ແກ່ນມັນ ເອົາແກ່ນມາປູກເລີຍ. ມາປູກໃສ່ຢູ່ສວນເດີ ບ່າຍລະເຮົາໄປຢາມ ແລ້ວຊິໄປກິນນຳ. ບ້ານເອນະ ບ້ານເດີ ຕູຂະລຸງເຈັດເດີ. ຕູຂະລຸງເຈັດແຕ່ບ້ານເອເດີ. ເຄີຍເຫັນບໍ່? ບໍ່ເຄີຍເຫັນຈັກເທື່ອ. ກິນຊິບໍ່ໃຫ້ເວົ້າແລ້ວ ນັ້ນມັນກາຍແລ້ວເນາະ. ບໍ່ຈວບເລີຍນະເນາະ. ແຊບບໍ່? ແຊບ. ຍົກໂປ້. ຍິ້ມແດ່. ເອົາໃສ່ຈານໄວ້ບັດນີ້ນະ. ເອົາໃສ່ຈານ ເນາະ. ເອີ ກິນໃຫ້ໝົດກ່ອນນະ. ກິນໝົດກ່ອນ ແລ້ວຈຶ່ງໃສ່ຈານ. ໂອ້ ແຊບແທ້ໝາກນີ້ເນາະ. ແຊບປະ? ແຊບປະ? ແຊບຫຼາຍເນາະ. ມື້ສວຍນີ້ກິນປາຊາເນາະ. ມື້ສວຍກິນປາຊາ ມື້ນີ້ມາກິນໝາກໝີ ໝາກໝີໄທອີກ. ໝາກໝີໄທ. ອ້າວ ໜ້າກິນມາກ. ເຊັດມືກ່ອນ ແລ້ວຈຶ່ງຄ່ອຍຈັບມັນນະເດ້. ອົມສອງສາມເທື່ອແລ້ວເດ້. ເອີ ຫຼືບໍ່ໃຫ້ເຈົ້າໄປລ້າງມືກໍ? ລ້າງແລ້ວ ລ້າງແລ້ວ. ເຊັດນີ້ກໍໄດ້. ບໍ່ ເຈົ້າບໍ່ໄດ້ຄານລະຕິ? ບໍ່ຄານແລ້ວ. ບໍ່ ໂອ້ ເຈົ້າຄານແລ້ວ. ເຈົ້າຄານແລ້ວ. ເອົາຄານແລ້ວເດີເນາະ. ໝາກແດງກັນເດີ. ໝາກແດງໆນີ້ຊິ ໝາກແດງໆນີ້ເບິ່ງ ໝາກ ໝາກຫອຍ. ເອີ.